ສາວບ້ານໃດນີ້? ຢູ່ເວີນແຄນ ຢູ່ໃນແຂວງ. ໂອ້ ມາເຊຍຜູ້ບ່າວບໍ່? ມີຜູ້ບ່າວ. ດຽວມາຈັກຄົນມື້ນີ້? ມາສອງຄົນກັບໝູ່ ກັບໝູ່. ຄືຝຣັ່ງ ແມ່ແຫວນແກ້ວ. ໂອ້ ເອົ້າ ແຕ່ເມືອງເກົ່າ. ໄຊເສດຖາບໍ່? ໂດຍ ຄືກັນ. ໂດຍ ບ້ານໃດເຈົ້າ? ຫາດຊາຍຂາວ. ໂອ້ຍ ເຮົາກໍຄົນໄຊເສດຖາຢູ່. ດຽວໆ ບອກໃຫ້ຖ້າ. ສະບາຍດີ. ໂດຍ ທີມງານມາຈັກຄົນ? ຜູ້ນີ້ແມ່ນບໍ່? ແມ່ນ ແຕ່ບໍ່ໄດ້ມານຳກັນ. ມາກັບຜູ້ບ່າວບໍ່? ດຽວກັນອີກ. ຖ່າຍຮູບ. ອ້າວ ຖ່າຍຮູບ. ເຂົ້າ ໜຶ່ງ ສອງ ສາມ ໂອເຄ. ທີມງານມາແຕ່ບ້ານໃດເນາະ? ບ້ານແບງ. ບ້ານແບງບໍ່? ເບິດທີມງານເບິ່ງແດ່ ເຂົ້າກ້ອງນຳແດ່. ສະບາຍດີ. ຜູ້ສາວບ້ານໃດນີ້? ຢູ່ເວີນແຄນ ຢູ່ໃນແຂວງ. ໂອ້ ມາແຕ່ກຸງເທບ. ມາແຕ່ກຸງເທບ. ຜູ້ສາວກຸງເທບ. ມາ ທີມງານນີ້ມາຈັກຄົນ? ໜຶ່ງ ສອງ ສາມ. ເປັນໃດ ອັນນີ້ ມີນັດບໍ່ມື້ນີ້? ບໍ່ມີ. ຄືກັນ. ອັນນີ້ພໍດີແຫຼະ ອັນນີ້ສາມັກຄີໄຊ ອັນນີ້ໄຊເສດຖາ ມາ ເອົາໂຕ ຢູ່ຮອດວົງເຂົາເປີດມື້ແລງນີ້ບໍ່? ຊິໜ້ອຍກໍກັບແລ້ວ. ມ່ວນບໍ່ມື້ນີ້? ມ່ວນ. ມ່ວນກໍມ່ວນ. ຂໍອະນຸຍາດລົງຮູບລົງຄລິບເດີ. ຖ່າຍຮູບແດ່ ໃຫ້ນ້ອງຖ່າຍກໍໄດ້ ຖ່າຍເບິ່ງ. ໂອ້ຍ ເອົາ ຖ່າຍບໍ່ເປັນ. ເບິ່ງ ເອົາໃນກ້ອງນີ້ກໍໄດ້ ດຽວຕອນແລງຊິແຄປລົງ. ຍິ້ມງາມໆເດີ. ໜຶ່ງ ສອງ ສາມ ເອົາໃໝ່. ອັນນີ້ຄືວ່າບັງໝູ່ແທ້. ເອົາໃໝ່. ຫຍັບໄປອີກ. ໜຶ່ງ ສອງ ສາມ ໂອເຄ ໄດ້ແລ້ວ. ຂອບໃຈຫຼາຍໆ. ອັນນີ້ເປັນວິດີໂອແລ້ວຊິແຄປລົງ. ຕອນນີ້ 12 ໂມງແລ້ວທຸກຄົນເອີຍ ກໍຍັງຄຶກຄື້ນຢູ່ ກໍມາຫຼາຍຄັກ. ໄດ້ເບິ່ງເຮືອລົງມາບໍ່? ແມ່ຄ້ານີ້ຢູ່ບ້ານໃດ? ຫື? ອັດຕະປືນັ້ນແຫຼະ. ຢູ່ບ້ານໃດ? ຢູ່ເມືອງສະໜາມໄຊບໍ່ ຫຼືວ່າຢູ່ໃສ? ຫຼືມາຈາກຕ່າງເມືອງ? ສາມັກຄີໄຊ. ໂອ້ ເອົ້າ ຄົນໄຊເສດຖາຄືກັນ. ແມ່ນ ອັນນີ້ກໍໄຊເສດຖາ. ຍັງຄຶກຄື້ນຢູ່ພີ່ນ້ອງ. ຄັ້ງແລກເດ້ ບໍ່ເຄີຍມາຈັກເທື່ອ. ມາພີ້. ເອົາ ຈັບໄປຈອກໜຶ່ງໃຫ້ເຈົ້າ. ຈະເອົາຕົວຍາວຫຼືຕົວສັ້ນຊິໃຫ້ເຈົ້ານີ້? ແລ້ວເອົາ ແລ້ວຕາມແຕ່ ເອົາ ໄປ ຫາໝ່ອງພັກຜ່ອນບາດນີ້. ຄຶກຄື້ນຢູ່ເດ້ ມາພໍ້ຜູ້ສາວເດ້ ທີມງານຜູ້ສາວ. ສະບາຍດີ. ທີມງານມາແຕ່ບ້ານໃດເນາະ? ບ້ານແບງ. ບ້ານແບງບໍ? ຢູ່ທາງໃດບ້ານແບງນະ? ເຂົ້າໄປທາງໃດ? ທາງເມືອບ້ານເກົ່າ. ຮະ? ບ້ານເກົ່າ. ເຮົາໄປທາງໃດ? ໄປທາງຫາດຍາວນີ້ບໍ? ໂອ້ ໂດຍໆໆ. ປາໂທ້ ເບິດທີມງານນີ້. ມ່ວນບໍ່ມື້ນີ້? ເມື່ອຍ ເມື່ອຍຍ່າງບໍ່? ຜູ້ສາວບ້ານແບງ ຜູ້ສາວບ້ານແບງ. ໂຕ ເບິດທີມນີ້ ເຈົ້າຮູ້ບໍ່ຢູ່ໃສ? ເຈົ້າເຄີຍໄປບໍ່? ເອີ ບ້ານຂ້ອຍຄືບໍ່ຈັກ. ຈັກແຫຼະ. ໃກ້ຫັ້ນນະ ມັກໃກ້. ມັນໄປທາງໃດ? ທາງກະແສະພຸ້ນບໍ່ ຫຼືວ່າຈັ່ງ ບໍ່? ໄປທາງກະແສະ ລົງເລີຍ. ໂອ້ ມິດບ້ານແກ່ນຕໍກະຮອດ. ເຮົາເຄີຍໄປແຕ່ບ້ານກະແສະ ໄປຫວ່າງສອງສາມມື້ກ່ອນນີ້. ອັນນີ້ຫາກະເຫັນຜູ້ສາວບ້ານແບງ ກະມີໂອກາດຊິໄດ້ລົງໄປອີກທາງນັ້ນ. ມີແຕ່ປູກງາມໆເດ້. ປູກມັນຫຼາຍບໍ່ທາງນັ້ນ? ໂດຍ ໂດຍ ໂດຍ. ປາດ ພີ່ນ້ອງ ມາພໍ້ຜູ້ສາວບ້ານແບງ. ເອົ້າ ຂອບໃຈ ຜູ້ສາວບ້ານແບງ. ມື້ແລງລົງຄລິບເດີ. ລົງຮູບ ຊິຖ້າເບິ່ງຢູ່. ໂດຍ ຈັກບໍ່ ເບິ່ງທາງໃດ? ເຄີຍເຫັນຢູ່ບໍ່? ເອົາ ໂດຍ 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 ຊິລົງຮູບໃນທາງເຟສ. ເອົາ ແນມ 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 ເບິດທີມງານເບິ່ງແນມ ເຂົ້າກ້ອງນຳແດ່. ເອົາ ຄືວ່າບັງກັນອີກ. ບໍ່ບັງ ບໍ່ບັງ ເຂົ້າເບິດຄູ່ຄົນ. ມາ ເຂົ້າກ້ອງແດ່ ແນມກ້ອງ ແນມກ້ອງ ແນມກ້ອງແດ່ ຈັກໜ້ອຍວ່າອ້າຍຖ່າຍຮູບຫຼຸດອີກຫັ້ນ. ເອົາ ເດີ ແນມມາ ໜຶ່ງ ເອົາ ໄດ້ແລ້ວ. ໄປ ຍ່າງຕໍ່ຈັ່ນ. ດຽວພາເບິ່ງບັນຍາກາດພີ່ນ້ອງ ໄປໃນງານບຸນໃນມື້ນີ້. ປາດໂທ້ ດຽວຊິພາໄປບ່ອນໝ່ອງຈຸດປ່ອຍເຮືອ ຜູ້ຄົນກໍມານັ່ງຫຼາຍຢູ່ນີ້ ມານັ່ງຫຼາຍຄັກເດ້. ພໍທີມງານສີພາຍ ສະບາຍດີ. ທີມງານເຮືອບ້ານໃດນີ້? ບ້ານມ່ວງບໍ່? ໂອ້ຍ. ວ່າໄອ້ຄືຊິປະມານນີ້ເດ້ພີ່ນ້ອງ. ມາ ໂອ້ ລົມເຢັນດີ. ປາດໂທ້. ຄືຄືນ ຄືຄືນ. ໂອ້ ຄັກເນາະ. ໂດຍ ສະບາຍດີອ້າຍ. ເຫັນແຕ່ຄລິບ ອ້າຍ ເຫັນແຕ່ຄລິບ. ໂດຍ ໂດຍ ໂດຍ. ອັນນີ້ກໍຊິໄດ້ເຫັນຄືກັນ. ໂດຍ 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 ໂດຍ. ຄລິບລ່າສຸດເຫັນຢູ່ກະແສະ. ໂດຍ ໂດຍ ແມ່ນ. ໃຈ ໂດຍ ໂດຍ ຂອບໃຈ ຂອບໃຈ. ກໍຄືເກົ່າເນາະ. ໂອ້ຍ ບໍ່ໃຫ້ເວົ້າ ຂອບໃຈ. ເອົາ ພີ່ນ້ອງ ດຽວຊິເລາະເບິ່ງບັນຍາກາດພີ້ ທາງພີ້ ຊຸມຜູ້ແຊຜູ້ສາວເພິ່ນກໍມານັ່ງຢູ່ພີ້ເດ້ນີ້. ໂອ້ ໂທ້ ທາງພີ້ ດຽວຍ່າງໄປໝ່ອງຈຸດປ່ອຍເຮືອ. ທາງນີ້ກໍຄັກອີກແບບໜຶ່ງເດ້ນີ້ ແລ້ວກໍມານີ້ ໄປ ດຽວຍ່າງເບິ່ງບັນຍາກາດເນາະ. ຫຼາຍ ຫຼາຍ ຫຼາຍຄັກ. ໝ່ອງນີ້ເປັນໝ່ອງຈຸດຂ້າມເຮືອນີ້ ຂ້າມໄປພຸ້ນເນາະ. ບໍ່ຊວນອ້າຍກິນນຳບໍ່? ບໍ່ຊວນອ້າຍກິນນຳບໍ່ນີ້? ແນມກ້ອງແດ່ ດຽວຊິລົງຮູບນີ້ ຈັກໜ່ອຍວ່າຮູບລົດອີກ. ເອີຍ ສາວນ້ອຍ ເພິ່ນມາເລີຍ. ດຽວເຮົາຊິຍ່າງເລາະໄປອັນນັ້ນ ແຖວຈຸດປ່ອຍເຮືອກ່ອນ ໄປ ຍ່າງໝ່ອງຈຸດປ່ອຍເຮືອ ເລາະເບິ່ງເລາະຊົມ. ມັນໄປທາງໃດວະ? ທາງພຸ້ນບໍ? ໄປ ໂຕ ຢູ່ນີ້ບໍ່ເຂົາປ່ອຍເຮືອ ແມ່ນບໍ່? ບໍ່ໃຊ່ ເທິງບໍ່? ທາງນີ້ໄດ້ນອນແລ້ວ. ປາດໂທ້ ມາເບິ່ງຊ່ວງເຮືອຈົນນອນ. ຢູ່ໃສຈຸດເຂົາປ່ອຍເຮືອ? ຢູ່ນີ້ບໍ່? ມັນຊິແມ່ນ. ໂອ້ ເຢັນດີຢູ່ນີ້ເນາະ ແມ່ນບໍ່? ຢູ່ນີ້ແຫຼະ. ຢູ່ເໜືອບໍ່? ໂອ້ໂຫ ອາກາດເຢັນຄັກຢູ່ນີ້. ສີພາຍເພິ່ນກຳລັງກຽມຊິລົງເຮືອ ຊິຂຶ້ນແຂ່ງຂັນອີກເທື່ອໜຶ່ງ. ໄປ. ໄປ. ແຕ່ລະເທື່ອບໍ່ເຄີຍໄປໝ່ອງຈຸດເຂົາປ່ອຍຈັກເທື່ອເລີຍ. ເຮລໂລ ຜູ້ບ່າວຜູ້ສາວບ້ານໃດເດ້ນີ້? ເອີຍ ຮະ? ບ້ານອິນທີ ບ້ານອິນທີຫວາ? ໂອ້ຍ ເອົ້າ ຜູ້ບ່າວຍ່າງໜີແລ້ວບັດນີ້. ບ້ານອິນທີ ພີ້ໆ ທາງພີ້ກະ ໂອ້ ປົບກ້ອງແລ້ວ ປົບກ້ອງແລ້ວ. ແມ່ໃຫຍ່ລາວມາແຕ່ບ້ານໃດ? ເອີຍ ເຈົ້າເຄີຍເຫັນບໍ່? ແມ່ໃຫຍ່ລາວຂາວ ຂາວເພິ່ນ ຝຣັ່ງ ຝຣັ່ງລາວ ຝຣັ່ງ. ໂອ້ ຄືຝຣັ່ງແທ້ແມ່ໃຫຍ່. ແມ່ຕູ້ ອໍ ຊັ້ນມາຄືຄັກ. ມ່ວນບໍ່ມາມື້ນີ້ແມ່ໃຫຍ່? ມ່ວນ ຫຼານບອກເພິ່ນມາ. ມາແຕ່ປາກເຊ. ບໍ່ ຢູ່ອັດຕະປືໂຕນີ້ແຫຼະ. ເອົ້າ ຢູ່ບ້ານໃດເອື້ອຍ? ຢູ່ບ້ານອຸດົມສຸກ. ຄືຝຣັ່ງເນາະແມ່ເນາະ. ຂໍອະນຸຍາດຖ່າຍຮູບແດ່ເດີ. ໂອ້ ຄືຝຣັ່ງຄັກ. ໂອ້ ເວົ້າຝຣັ່ງໄດ້ບໍ່ນີ້? ຫາກະເຫັນ. ເອີ ພີ່ນ້ອງເອີຍ ແມ່ຕູ້ຢູ່ບ້ານອຸດົມສຸກ ຂາວຄືຝຣັ່ງ. ແມ່ແຫວນແກ້ວ. ໂອ້ ໂດຍ ໂດຍ ເອີ ເຫັນຄັ້ງແລກເພິ່ນຢູ່ອັດຕະປືເຮົາ ຄົນຂາວ. ອັນນີ້ຜູ້ສາວນີ້ເຄີຍເຫັນບໍ່? ຊິແມ່ນເຄີຍໆຜ່ານເລີຍເນາະ. ເຄີຍຜ່ານເຫັນເນາະ. ເອີ ໄປ ຍ່າງໄປຈຸດປ່ອຍເຮືອພີ່ນ້ອງ. ກະເຂດຂ້າງນີ້ຈະເປັນໝູ່ບ້ານເຂົາເຈົ້າເດ້. ນີ້ເຮົາຊິຍ່າງໄປໝ່ອງຈຸດເຂົາປ່ອຍເຮືອ. ອ້າວ ຄືວ່າມີຂຶ້ນນຳແລ້ວເດ້. ເອີ ເອົາ ດຽວຊິຍ່າງໝ່ອງ ໄປເບິ່ງ ເຮົາໄປເບິ່ງໝ່ອງຈຸດເຂົາປ່ອຍເຮືອພີ່ນ້ອງ. ເພາະວ່າແຕ່ລະເທື່ອ ບົວເງິນມາແຕ່ລະເທື່ອນີ້ ບໍ່ເຄີຍໄປບ່ອນວ່າບ່ອນໝ່ອງເຂົາຈຸດເຂົາປ່ອຍເຮືອຈັກເທື່ອ. ໂອ້ ຊ້ຳລົດເທື່ອ ໄງຂະໜາດ ມັນສີຂະໜາດ ບໍ່ເຄີຍໄປຈັກເທື່ອໝ່ອງຈຸດເຂົາປ່ອຍເຮືອ. ແຕ່ວ່າມື້ນີ້ຊິໄປຈັກເທື່ອໜຶ່ງລອງເບິ່ງ. ຖ້າຢູ່ເຂດນອກເຂດນີ້ກໍຊິປະມານນີ້ພີ່ນ້ອງ. ງານລະດັບເມືອງນີ້ ແຕ່ວ່າຄົນມາຫຼາຍອີ່ຫຼີເນາະ ຢ່າງທີ່ເຫັນ ລົດໄຖລົດຈັກ ແລ້ວຄົນແຖວໃກ້ໆກໍມາເນາະ. ໂອ້ ໂທ້ ໂອ້ ນີ້ ໜ້າຈະໄກເຕີບເດ້ ໝ່ອງຈຸດປ່ອຍເຮືອ. ແນ່ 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 ໂອ້ ໂທ້ ເປັນໃດ ມ່ວນບໍ່ ມ່ວນບໍ່ມື້ນີ້? ບໍ່ມ່ວນ. ເອົ້າ ພັດວ່າ ເມື່ອຍຫຼາຍເນາະ. ເອີ ເອົາ ທາງພີ້ມາຢູ່ຜູ້ດຽວອີກຢູ່ນີ້. ເປັນໃດອີ່ຫຼ້າ ມ່ວນບໍ່ມື້ນີ້? ມ່ວນ. ມາແຕ່ບ້ານໃດນີ້? ມາແຕ່ເຫງົາ. ແຕ່ເຫງົາບໍ່? ເອົ້າ ເອີ ແຕ່ເຫງົາພຸ້ນ ຢູ່ພຸ້ນ. ມາຈັກຄົນມື້ນີ້? ມາຫຼາຍ. ມາຫຼາຍຄົນ. ມາກັບຜູ້ບ່າວບໍ່? ເອີ ມາເຊຍຜູ້ບ່າວບໍ່? ບໍ່ມີຜູ້ບ່າວ. ເອີ ມາຈັກຄົນມື້ນີ້? ມາສອງຄົນກັບໝູ່. ກັບໝູ່. ເອີ ວ່າຊິໄປຫາໝູ່ ຈັກຢູ່ໃສ ກຳລັງມາຮອດແມ່ໃຫຍ່. ແມ່ນບໍ່? ແມ່ນ. ເຈົ້າມາດົນລະບໍ່? ເຈົ້າມາດົນລະບໍ່? ຫາກໍມາ. ອັນນີ້ກໍນ້ອງສາວບ້ານຕາເຫງົາເດ້. ບ້ານຕາເຫງົາບໍ່? ແມ່ນ. ຊື່ຫຍັງ? ຊື່ນິງ. ນິງ. ຍັງໂສດຢູ່? ໂສດເດີ. ໄດ້ນີ້ ບ້ານທ່າເດື່ອ. ທ່າເດື່ອຫວາ? ໂອ້ ເຈົ້າຖິ່ນບໍ່ ທ່າເດື່ອ? ເຈົ້າຖິ່ນເນາະ. ເອົາ ຢ່າຊິເວົ້າແນວນັ້ນ. ແຊບ ແຊບ ແຊບບໍ່? ແຊບ ແຊບ ແຊບ. ສູ້ໆ ສູ້ໆ. ແຊບ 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 ແຊບ. ເອົາທີໜຶ່ງເດີ. ໂດຍ. ຊິຖ້າເບິ່ງເປັນກຳລັງໃຈໃຫ້. ຢູ່ນີ້ແມ່ນຈຸດປ່ອຍເຮືອພີ່ນ້ອງ ຢູ່ເທິງ. ຈຸດປ່ອຍເຮືອຢູ່ເທິງ. ປາໂທ້ ນີ້ ກຳມະການເຂົາຂຶ້ນບໍ່ ຫຼືວ່າອີ່ຫຍັງ? ປາໂທ້ ໝ່ອງນີ້ຈຸດປ່ອຍເຮືອ. ໂອ້ ເຮືອນີ້ຄັກເນາະ. ປາໂທ້ ໄວອີ່ຫຼີ. ອັນນີ້ເຮົາຢູ່ໝ່ອງຈຸດປ່ອຍເຮືອນະພີ່ນ້ອງເອີຍ. ຢູ່ໝ່ອງຈຸດປ່ອຍເຮືອ ເຮົາເບິ່ງ ຖ້າເບິ່ງເຂົາເຈົ້າປ່ອຍເຮືອຢູ່ເທິງພຸ້ນແຫຼະ. ຫຼັກໄຊຢູ່ພຸ້ນ ຢູ່ໃຕ້ພຸ້ນພີ່ນ້ອງ ຍັງອີກໄກ. ສູ້ໆ ສູ້ໆ. ເປີດ ໝາກ 10. ເອົາ ແຊມເດີ ແຊມເດີ. ເອົາ ອັນນີ້ ຄັກເນາະທີມນີ້. ແມ່ນບໍ່? ທີມເສື້ອຂຽວນະ. ເຂົາຊິລົງຮອບແລງນະພີ່ນ້ອງ. ທາງນີ້ກຳລັງພາຍຂຶ້ນ. ດຽວເຮົາຢູ່ຈຸດປ່ອຍເຮືອ ຖ້າເບິ່ງເພິ່ນຊິລົງຮອບແລງ. ຕົງກາງມີເປັນເກາະເປັນດອນຄັກອີ່ຫຼີເດ້. ທາງພຸ້ນກໍມີນ້ຳໄຫຼຜ່ານ ແລ້ວກໍມີເປັນດອນທາງກາງ. ເບົາໆ ທາງນີ້ເພິ່ນເຮັດ. ອັນນີ້ຍັງປຶກສາກັນຢູ່ ເຂົາຊິສະຫຼັບຄົນນີ້ ປ່ຽນຄົນທີ່ບໍ່ຖືກ. ເອົາ ຈິງຈັງແຫຼະ ຮອບແລງ. ສະໜາມໄຊ ເມືອງສະໜາມໄຊ ພາເບິ່ງນ້ຳ. ເອົາ ອັນນີ້ນ້ຳ. ໂອ້ ເຮືອເບື້ອງນີ້ຄັກເນາະ. ໂອ້ ເຮືອຟາກນີ້ຄັກເນາະ. ເຢະ. ອ້າວ ເຈ້ເພິ່ນເຕັມເລີຍບັດນີ້. ສະບາຍດີ. ມາແຕ່ບ້ານໃດ? ມາແຕ່ອັດຕະປື. ເອີຍ ມາແຕ່ເມືອງເກົ່າ. ໄຊເສດຖາບໍ່? ໂດຍ. ຄືກັນ. ໂດຍ. ບ້ານໃດເຈົ້າ? ຫາດຊາຍຂາວ. ໂອ້ຍ ເຮົາກໍຄົນໄຊເສດຖາຢູ່ບ້ານພອກ. ເອົ້າ ໂດຍ. ເຈົ້າມາຈັກຄົນ? ມາກັບແມ່. ຊິຂຶ້ນໄປນະ ໄປລົງຫັ້ນນະ ບ່ອນເຂົາເຈົ້າລົງເຮືອນະ. ໄປບ່ອນຈຸດເຂົາປ່ອຍເຮືອບໍ່? ແມ່ນ. ເອົ້າ ຜູ້ບ່າວເດ ບໍ່ໄດ້ມານຳບໍ່? ຊິໄປຫາເຂົາ. ໂອ້ ໂອ້ ນີ້ ເອົາໆ ສູ້ໆ ສູ້ໆເດີ ຂອບໃຈເດີ. ໂອ້ ຊິແທ້ໄປໃຫ້ກຳລັງໃຈເພິ່ນຢູ່ນີ້. ເອົ້າ ໂອ້ ໂຕ ສາມາດ ກ່ອນອື່ນກະສະບາຍດີ. ເອົ້າ ຜູ້ສາວບ້ານໃດນີ້? ຫື? ສົມປອຍ. ສົມປອຍ. ໂອ້ ໂສດບໍ່ນີ້? ແມ່ນບໍ່? ກະປິບກະປອຍບໍ່ຈັກນີ້. ມ່ວນບໍ່ມື້ນີ້? ໂດຍ ໂດຍ ໂດຍ. ມາຈັກຄົນທີມງານເຈົ້າ? ໂດຍ ໂດຍ ໂດຍ. ລົງເຟສນະ. ເອົາ ຍິ້ມແດ່ ຊິລົງຮູບແດ່ທາງເຟສ. ເຄີຍເຫັນເຟສແລ້ວບໍ່? ໜ້າຈະເຄີຍເຫັນເຟສອ້າຍລົງຮູບລົງຫຍັງ. ເຄີຍເຫັນແມ່ນບໍ່? ແຊແດ່ເດີ. ໂອ້ ທາງພີ້ກໍຫຼາຍເດ້ຄົນ. ເອົາ ຢູ່ລຸ່ມນຳແດ່ພຸ້ນ. ຫຼາຍ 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 ຫຼາຍຄົນຄັກເດ້ເຂົ້າມານີ້. ສາລາວໃຕ້ ສາລາວບ້ານຕາເຫງົາ. ເອົາຕາໃໝ່ ເອົາເບີດເລີຍບັດນີ້ ແຫຼະ ເອົາແມ່ນ ເອົາໃໝ່ເດີ. ຄືຫຼັບຕາບັດນີ້. ງາມຄັກຂະໜາດ. ສຸດຍອດ. ແມ່ນບໍ່? ດຽວບອກໃຫ້ຖ້າ. ໂອ້ ທີມງານຜູ້ສາວໜ້ອຍ. ເອົາ ສະບາຍດີ. ໂດຍ. ມາກັບໃຜມື້ນີ້? ມາກັບໝູ່. ບ່າວເດ້? ບໍ່ບ່າວເດ້? ບໍ່ມີ ໂສດ. ຜູ້ນີ້ເດ້? ໂສດເບີ 2 ຫວາ? ໂສດນຳກັນ. ແມ່ນບໍ່? ໂສດ ແມ່ນ. ເຮົາຄືເຄີຍເຫັນຈັກຢູ່ໃສເນາະ? ຢູ່ບ້ານໃດເຮົາເຄີຍພໍ້ກັນ? ໂຮງບານ. ຢູ່ດົງບາກຫວາ? ແມ່ນ. ພີ່ມາພໍ້ຜູ້ສາວພີ່ ເປັນມືກອງໃຫ້ຕາວ່າ. ເອີ ຕອນຂາຍເຄື່ອງຫັ້ນ. ແມ່ນ. ໂອ້ ເລີຍບໍ່ຈື່. ເອົາ ມື້ນີ້ບໍ່ໄດ້ມາຂາຍເຄື່ອງບໍ່? ໂດຍ ທີມງານມາຈັກຄົນ? ຜູ້ນີ້ແມ່ນບໍ່? ອັນນັ້ນແມ່ນ ແຕ່ບໍ່ໄດ້ມານຳກັນ. ເອີ ມາກັບຜູ້ບ່າວບໍ່? ເອີ ດຽວຈັກໜ່ອຍຊິຍ່າງໄປຫາ ມາພໍ້ຜູ້ສາວໜ້ອຍເພິ່ນ. ມ່ວນບໍ່ມື້ນີ້? ມ່ວນບໍ່? ກະມ່ວນເຕີບ. ເອີ ໂດຍ ມາຢືນຄູ່ແດ່ ພໍໄດ້ຮູບນີ້. ມາທາງພີ້ ຫັ້ນ ປີນມາ ເບີ 2 ເບີ 2 ມາ ຊິແຄບ ເອົາລົງຮູບ ຢືນມາໝໍ້ກັນແດ່. ຍິ້ມເດີ ຈັກໜ່ອຍວ່າຮູບຫຼຸດອີກ. ໜຶ່ງ ສອງ ສາມ ໂອເຄ. ເອົາ ຂອບໃຈເດີ. ໄປ ດຽວຊິຍ່າງໄປຫານີ້ ຕອນນີ້ຍັງຢູ່ແຖວນີ້. ຮະ? ຢູ່ແຖວໃຕ້ພຸ້ນ ມີກັບໝູ່. ດຽວຊິຍ່າງໄປຫາ. ເອີ ຄືເຂີນຄັກຢູ່ ຍາມແລງ. ດຽວຊິຍ່າງໄປຫານີ້. ຂີ້ໄງ່ຂະໜາດ. ດຽວຊິຍ່າງໄປຫາ. ພໍ້ກັນອີກ. ຖ່າຍຮູບ. ອ້າວ ຖ່າຍຮູບ. ເຂົ້າ ທາງໃດມັນຊິ ທາງນີ້ ທາງນີ້. ເອີ ຢືນຄູ່ກັນນີ້. ເອີ ເອົາເຂົ້າຕິຜູ້ໜຶ່ງ. ເຈົ້າບໍ່ຖ່າຍບໍ່? ຖ່າຍ ເອົາ ແນມກ້ອງເດີ. ໜຶ່ງ ສອງ ສາມ ຍິ້ມງາມ. ເອົາ ດຽວຕອນແລງແຄບລົງເດີ. ເອົາອີກບໍ່? ເອີ ດຽວເດີ ແນມກ້ອງເດີ. ອ້າວ ບາດນີ້ຊື້ມາຫຼາຍໂພດແຫຼະ. ເອົາ ແນມເບິ່ງກ້ອງ ໜຶ່ງ ສອງ ສາມ ໂອເຄ. ຈື່ຢູ່ຕິເຟສນີ້? ຈື່. ເອີ ໂດຍ ມ່ວນບໍ່ມື້ນີ້? ມ່ວນບໍ່? ຮະ? ມ່ວນບໍ່ມື້ນີ້? ມ່ວນ. ເອີ ບໍ່ທັນໄດ້ເບິ່ງ. ໂອ້ຍ ຢາກຈະບວດພັນສາດ້ວຍ. ເອີ ໂດຍ ອ້າຍລືມລະ ໂຕຢູ່ບ້ານໃດ? ຢູ່ໂຮງບານ. ໂຮງບານ. ໂດຍ ຂອບໃຈ ຂອບໃຈ. ດຽວຊິຍ່າງໄປຖ່າຍຜູ້ແສບຜູ້ສາວກ່ອນ. ໄປ ດຽວກຳລັງຊິຍ່າງໄປ. ຢູ່ໃສລະ? ແຖວໃດ? ເຫັນເອີ້ນແດ່ ໃຫ້ກະຍ່າງໄປນີ້. ເປ້ ເຫັນແດ່ເອີ້ນແດ່. ບໍ່ແມ່ນແຖວນີ້ ມັນຊິຕິດລິຂະສິດໂລດຕິແນວນັ້ນ. ຕິດລິຂະສິດໂລດຂ້ອຍ. ໂອ້ ຄົນມາຫຼາຍພີ່ນ້ອງ. ພີ້ແຖວໂຮມຄາມພີ້. ເຈົ້າຢູ່ໃສ? ໃສຫວາ? ຢູ່ແຖວໃດ? ຢູ່ແຖວໃດຄືບໍ່ເຫັນ? ໂອ້ຍ ຄົນມາຫຼາຍຄັກທຸກຄົນ ເຮືອລົງເລີຍ ເບິ່ງ ທຸກຄົນມາເບິ່ງເຮືອ ໃສວະ? ໂອ້ຍ ນັ່ງຢູ່ໂຕະພຸ້ນນະ ຫົວໜ້າຊອຍວອຍພຸ້ນ ບໍ່ແມ່ນເມົາແລ້ວບໍ່? ບໍ່ແມ່ນເມົາແລ້ວບໍ່ ຫົວໜ້າຊອຍວອຍເພິ່ນ? ຕອນແລງ ຕອນຄ່ຳ ຕອນຊິກັບບ້ານນະ ຄົນໂຄດຫຼາຍເດ້ ເຮົາຊິຂ້າມທາງກະຢ່າລົດເພິ່ນ ຄືຄືນ ຄືຄືນ. ເອົາ ວ່າລົດຍັງຫຼາຍ ບໍ່ກ້າຂ້າມໄປບໍ່. ເອົາ ບາດນີ້ຂ້າມໄປໄດ້. ໂອ້ ຄົນມາຫຼາຍ ຫຼາຍຄັກງານນີ້. ດຽວເຮົາຊິມາເອົາລົດເດ້ ລົດເຮົາຝາກໄວ້ຢູ່ນີ້. ດຽວຈັກໜ່ອຍເຮົາຊິກັບ. ຕອນນີ້ກະຕົກຮອບແລງພີ່ນ້ອງ ເປັນຮອບສຸດທ້າຍຂອງແລງມື້ນີ້ ກະບໍ່ຮູ້ວ່າໃຜແພ້ໃຜຊະນະພີ່ນ້ອງ ມົວແຕ່ໄປເຮືອນໝູ່ ກະເລີຍວ່າບໍ່ໄດ້ເບິ່ງເຮືອຊ້ຳ. ມາຮອດກະມາເກັບພາບບັນຍາກາດຍາມແລງໃຫ້ເບິ່ງອີກເທື່ອໜຶ່ງ ເພາະວ່າຄືນນີ້ມີວົງດົນຕີຈາກນະຄອນຫຼວງເພິ່ນມາເສບພີ່ນ້ອງ ວົງຊີໂນ ກະເກັບພາບບັນຍາກາດຍາມແລງກະຊິປະມານນີ້ນະເນາະ. ເລີກລາແຫຼະ ເພາະວ່າຖືວ່າຄຶກຄື້ນນະ ຄົນມາຫຼາຍພີ່ນ້ອງ ຄົນມາຫຼາຍພໍສົມຄວນ. ດຽວຄລິບນີ້ກະຊິຈົບພຽງສ່ຳນີ້ ຂອບຄຸນຂອບໃຈທີ່ແວະມາຢ້ຽມຊົມເດີພີ່ນ້ອງ. ຄລິບນີ້ຈົບພຽງສ່ຳນີ້.